ມີຄືນໜຶ່ງເນາະ ລາວໄດ້ໄປຫຼິ້ນນຳເອື້ອຍດາວ. ແຕ່ກີ້ມັນບໍ່ມີອັນໂທລະສັບເດ້ ບໍ່ມີໂທລະສັບຫຼິ້ນ ບໍ່ມີໄວ້ແຊັດຫາກັນ ແຊັດຫາ ໂທຫາກັນ ລົມກັນ. ຄັນຜູ້ໃດ ເຮົາມັກຜູ້ໃດກໍແມ່ນໄດ້ໄປຈີບໄປລົມເອົາຢູ່ເຮືອນແຫຼະເນາະ. ລາວກໍໄດ້ໄປຫຼິ້ນນຳອັນເອື້ອຍດາວນີ້ ໄປທຳອິດເບິ່ງກະທຳມະດາ ກະງາມທຳມະດານີ້ແຫຼະ. ໄປກະລົມກະຈີບກັນຕາມພາສາຂອງຜູ້ບ່າວຜູ້ສາວກັນ ລົມຈີບກັນລົມກັນແຫຼະເນາະ. ລົມໄປຈົນເດິກ ເດິກເຂົ້າແລ້ວແຮງງາມ. ອັນວ່າເອື້ອຍດາວນັ້ນ ເດິກໄປຜູ້ໃດແຮງງາມ ເບິ່ງຄືຈັ່ງວ່າ ໄອ້ຄຳຫຼ້ານັ້ນເບິ່ງນັ້ນຄືຈັ່ງວ່າຜູ້ງາມໆ ແກ້ມນີ້ແດງອ່ອງຕ່ອງເລີຍແຫຼະ. ເພາະວ່າມັນດຶງດູດອັນຈິດໃຈບໍ່ໃຫ້ຄຳຫຼ້ານີ້ຢາກເມືອຢາກກັບນະ. ນັບແຕ່ຫັ້ນມາກະ ໄອ້ຄຳຫຼ້ານີ້ກະທ່ຽວໄປທ່ຽວມາຫາສູ່ກັນເລື້ອຍໆ ເລື້ອຍໆ ຈົນເວລາຜ່ານໄປເນາະ ຜ່ານໄປຫຼາຍເດືອນແລ້ວ ໄອ້ຄຳຫຼ້ານີ້ໄດ້ມາຮູ້ຄວາມຈິງ ຮູ້ຄວາມຈິງວ່າ ເອື້ອຍດາວນີ້ເປັນລູກຂອງຮີປອບ ເປັນລູກຂອງຮີປອບປາສີຫັ້ນນະ. ພໍຮູ້ຄືແນວນັ້ນ ລາວກໍເລີ່ມຢາກຕີໂຕອອກຫ່າງນີ້ເນາະ ລາວກໍຢ້ານຄືກັນເດ້.